ທຸກຄົນ ຊິໃຫ້ຜູ້ສາວນີ້ ໝໍນີ້ ໄດ້ໃຫ້ສາວຫົງນີ້ນະ ເອົາໃຫ້ຜູ້ສາວນີ້ ໂອ້ຍ ສາວອ້ອຍຈົນເມື່ອຍ ໂອເຄ. ເອົາ ຕອນນີ້ແມ່ນເຂົາເຈົ້າກະຊິມອບເງິນຄຳສາມແກ້ວແລ້ວທຸກຄົນເອີຍ. ປະເພນີບ້ານເຮົາຕອນນີ້ນີ້ພີ່ນ້ອງເອີຍ ອັນນີ້ຈະເປັນເຖົ້າແກ່ແນວໂຮມເຂົາເຈົ້າທັງສອງຝ່າຍໃຫ້ຖືກຕ້ອງປ້ອງກັນ ປອງດອງກັນ. ອັນນີ້ຄືອີ່ແມ່ອີ່ພໍ່ຂອງເຈົ້າສາວ ນີ້ເຖົ້າແກ່ກະຊິມາມອບເງິນທາງຄ່າດອງລູກສາວຂອງເພິ່ນ. ໄດ້ ສະບາຍດີ ຄົນງາມ ເປັນຈັ່ງໃດ ເປັນຈັ່ງໃດມື້ນີ້ເປັນສາວຂາຍໄອຕິມອີກເນາະ. ໂດຍ ຂາຍໄອຕິມບໍ່? ເປັນຈັ່ງໃດມື້ນີ້ຂາຍດີຢູ່ບໍ່? ບໍ່ ບໍ່ໄດ້ເລີຍ. ນີ້ເດ້ຜູ້ບ່າວ ນີ້ຜູ້ບ່າວສອງຄົນນີ້ ໃຫ້ເຂົາເຈົ້າຊື້ຊ່ອຍນີ້ເດີ. ກິນຟຣີ ກິນຟຣີເລີຍບໍ່? ໂອ້ ຜູ້ສາວໃຈດີແທ້ ສາວສະຫວັນ ສາວສະຫວັນບໍ່ເຈົ້າບໍ່? ອໍ ສາວສະຫວັນຄົນງາມທຸກຄົນເດ້. ໄປເມື່ອໃດກໍເວລາງານດອງບໍ່ ງານຈຳຮີດກໍເຫັນນ້ອງໄປຂາຍກະແລັມຕະຫຼອດເລີຍ. ສາວສະຫວັນ ໄດ້ຍິນບໍ່ເພງນັ້ນນະ? ສາວສະຫວັນຕົວະຜູ້ບ່າວວຽງຈັນ. ສາວສະຫວັນຖືກບ່າວວຽງຈັນຖືກຕົ້ມບໍ່? ດຽວກໍເຈີກະແລັມນີ້ ກໍເຈີກະແລັມບາຣະນະຄ່າ ເປຣກະຍົມເປ້ ໄປອອນ ເງະເຈີກະແລັມເກ້ ເອີ ບໍ່ໄດ້ແລ້ວ ທີມງານເຮົາ ເອົາ ທີມງານເຮົາ ຂອບໃຈ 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 ຈົ່ມໄດ້ແຕ່ຄົນ ໂອ້ ເຫັນຜູ້ສາວງາມ ຢາກກິນນຳແລ້ວກະແລັມ ກິນກະແລັມແລ້ວບໍ່ໄດ້ເອີ້ນ ນີ້ ແຍ່ງກັນກິນກະແລັມ ເຊື່ອໄດ້ຫຼາຍແມ່ ບ່າວແສງຍັງບໍ່ໄດ້ກິນເດ້. ເຈີແລ້ວມື້ແລກ 20 ຮະ 20 ຄ່ະ 22 22 ໃຫ້ພວກ 50 ໂລດ ເປຣກ 20 ເປຣກ ແກມ 20 ໂລດ ໄດ້ແຈກເດັກນ້ອຍນຳ. ໃຈດີນະ ບໍ່ບອກນະ ບໍ່ບອກນະເດີ ມື້ໜ້າເດີ ຍັງໂສດ. ຂຶ້ນໝາຍເລກບັນຊີໃຫ້ແດ່ ບໍ່ໃສ່ຂຶ້ນບໍ່ເປັນນະ ອ້າຍມີເລກບັນຊີຂ້ອຍບໍ່? ເຂົາຊິຊື້ກະແລັມ. ບໍ່ມີ ເຈົ້າບໍ່ເຫັນ ເບິ່ງມາສົ່ງໃຫ້ເຈົ້າຕອນນັ້ນເດີ ເຫັນແລ້ວ ການເລື່ອນຂຶ້ນ ຊື້ເລີຍບໍ່? ຊື້ເລີຍກໍສົ່ງທຳໂປຣແຕັງນະ ກົດຊຸບເປີແຕັງກໍໄດ້ເດີທຸກຄົນເດີ ກົດຊຸບເປີແຕັງກໍໄດ້. ດຽວຖ້າທຸກຄົນກົດຊຸບເປີແຕັງ ດຽວບ່າວໄຊຊິຢືມເງິນນຳໝູ່ ເພາະວ່າບ່າວໄຊບໍ່ໄດ້ກົດເງິນສົດນະ ກົດແຕ່ມື້ວານນີ້. ເຂົາໄປຕາມແຣດລຽວໄດ້ ແຕ່ມັນດັກໃນໝໍ້ໃນເດ້ ສາວບຣູລະ ຂາຍດີເນາະ ມື້ນີ້ເນາະ ສາວສະຫວັນ. ທາງນັ້ນເດ້ ສາວວຽງຈັນບໍ່ນັ້ນບໍ່? ເອົາຂຶ້ນໃໝ່ກໍແຄບບໍ່ທັນກໍ ບໍ່ ສາວສະຫວັນ ສາວວຽງຈັນບໍ່ທາງນັ້ນບໍ່? ຄືສາວຜ້າແພກຄົນໜຶ່ງສົ່ງເສື້ອຄືກັນເລີຍ. ດຽວແປັບໜຶ່ງນະທຸກຄົນເດີ ດຽວເອົາຂຶ້ນໃຫ້ ແຄບຈໍເອົາ ຄົນລະ 5 ບາດກໍໄດ້ທຸກຄົນ ກະແລັມກ້ອນລະ 5 ບາດ. ນີ້ເດີ ກຽມຕົວເກັບ ມັນຊິມືດໆນະ ເຫັນບໍ່ທຸກຄົນ? ນີ້ໆໆ ແຈ້ງລະ ຂາຍດີເນາະ ແຄບຈໍເດີ ຂາຍໃຫ້ເຕັມຖົງຢາງເຈົ້າເລີຍເດີ ພໍໄດ້ຊື້ກາແປ້ງມື້ອື່ນເດ້. ຮອດແລ້ວບໍ່ 10 ພັນ? ຮອດແລ້ວເນາະ. ໂອ້ ເພື່ອຊິໄດ້ເງິນຄຳ ບໍ່ແມ່ນງ່າຍເດີທຸກຄົນ ຊາວລາວບ້ານເຮົານີ້ ຕ້ອງສູ້ຊີວິດຂາຍໄອຕິມ ຍາມງານດອງ ຍາມງານແຕ່ງ ຊົນນະບົດລາວ ຊຸມເຜົ່າບຣູບ້ານເຮົາ ກໍແບບນີ້ລະທຸກຄົນເດ້. ເລກບັນຊີແມ່ນ ເລກບັນຊີແຄບຈໍເອົາເດີ. ອີຫຍັງໄອ້ແມ່ເຈົ້າເວົ້ານະ? ເພາະວ່າບ່າວໄຊ ເຈົ້າມີແຜນແລ້ວ ທຸກຄົນໄດ້ຍິນໄອ້ແມ່ເຈົ້າເວົ້ານະ. ຮະ? ໄອ້ແມ່ເຈົ້າເວົ້າຫຍັງ? ບ່າວໄຊຕັ້ງບໍ່ເປັນ QR ເມື່ອຍລະ ເຮັດບໍ່ເປັນ ມື້ນັ້ນບ່າວໄຊ ໄອ້ແມ່ເຈົ້າວ່າບໍ່ໃຫ້ໃສ່ເງິນຢູ່ໃນຖົງຢາງນີ້ບໍ່? ກໍບໍ່ໃຫ້ໃສ່ເງິນ ເອົາຖົງຢາງນີ້ກໍໄດ້ ເອົາໃສ່ໃຫ້ໃຫຍ່ໆໂລດ ໃສ່ໃຈເອົາ. ມັນກະເປົາ ສະບາຍດີ ໂດຍ ສະບາຍດີ ສະບາຍດີ ຈົນແຫຼະລະເຕະກຸກມົນຂາດ ໃສ່ຫຍັງກໍໄດ້ໃຫ້ມີເງິນເນາະ. ນີ້ແມ່ນຄວາມລາວເດີທຸກຄົນ ໄອ້ແມ່ເພິ່ນກໍບໍ່ໃຫ້ຄົນອື່ນເຫັນອີກ. ນີ້ ເຫັນວ່າເງິນບໍ່ຫຼາຍ ບໍ່ໃຫ້ຄົນອື່ນເຫັນ. ເອົາ ນີ້ທຸກຄົນ ອັນນີ້ເປັນເຂົາເຈົ້າກໍມາຈຳຮີດເປັນຄັ້ງທີສອງເດີທຸກຄົນ. ເອົາເຄື່ອງໃນ ເອົາລາບ ເອົາຂະໜົມຕົ້ມຫວານ ອີ່ຫຍັງຕ່າງໆ ແລ້ວກໍເຂົາເຈົ້າມາຈຳຮີດໃຫ້ຖືກຕ້ອງຂອງຊົນເຜົ່າບຣູມັງກອງບ້ານເຮົາ ງານແຕ່ງ. ອັນນີ້ຄືເຈົ້າບ່າວກັບເຈົ້າສາວ ເຈົ້າຢູ່ນຳກັນພີ່ນ້ອງ. ຮອດເວລາແລ້ວເດີທຸກຄົນ. ອັນນີ້ຄືເຖົ້າແກ່ ເຖົ້າແກ່ເພິ່ນກໍຊິຍັງຊິເວົ້າຮີດກ່ອນ. ມອຍ ແນກະແລັບ ຕິເຮົາເວົ້າຢູ່ໄປຈອງມອຍເຮົາ ນ້ອງຕິ ທຸກຄົນ ກໍຊິໃຫ້ຜູ້ສາວນີ້ ໝໍ້ໜຶ່ງ ເອົາ ໄດ້ໃຫ້ສາວຫົງນີ້ນະ. ເທື່ອລະກ້ອນ ເທື່ອລະກ້ອນເນາະ ຜູ້ບ່າວໃຫ້ຜູ້ສາວນີ້ ໂອ້ຍ ສາວອ້ອຍຈົນເມື່ອຍ ຮັບກະແລັບ. ສາວອ້ອຍນີ້ບໍ່ມີເດ້ ສາວອ້ອຍນີ້ ບໍ່ມີເດ້ ຍັງບໍ່ໄດ້. ພໍແລ້ວບໍ່? ໄດ້ແລ້ວບໍ່? ໄດ້ແລ້ວເນາະ. ຍັງສາວເສື້ອແດງນີ້ ໄດ້ແລ້ວບໍ່ ສາວເສື້ອແດງ? ໄດ້ແລ້ວ ໄດ້ແລ້ວ. ສາວເສື້ອດຳນີ້ໄດ້ແລ້ວ ເສື້ອດຳເດ້. ເອົາ ເບຣຍເອີຍ ໂອເຄ. ໄປ ໄປແຈກ. ຕອນນີ້ໃຫ້ສາວສະຫວັນກັບສາວວຽງຈັນມາຈ່າຍເລີຍ. ແມ່ລູກອ່ອນ ແມ່ລູກສອງ ນູນເລີຍ. ເອົາກະແຖວ ແຖວເນາະ ກະແຖວ ໄປຈ່າຍເນາະ. ຢ່າຈ່າຍເນາະເລີຍ ອ່ອນເລີຍ. ເຍົາ ເນົາກັບປະຕາເລີຍກິນ. ທຸກຄົນ ສາວສະຫວັນກັບສາວຫຼ້າ ຄົນລາວຢູ່ອັນນ່າ ເນາະ ສາວສະຫວັນເນາະ. ແຈກເປັນຢູ່ບໍ່ ສາວສະຫວັນ? ເດ້ ຂອບໃຈຫຼາຍເດີ. ເອົາ ຕອນນີ້ເຮົາມາໄວເນາະ ເຈົ້າຂາຍກະແລັມເຈົ້າເນາະ ມື້ນີ້ເນາະ. ຂາຍດີແທ້ມື້ນີ້ ສາວສະຫວັນກັບສາວວຽງຈັນ ຂາຍດີ. ເຈົ້າເປັນສອງອ້າຍນ້ອງບໍ່? ອໍ ເປັນຄົນລະພໍ່ຄົນລະແມ່ ແຕ່ໄປຂາຍກະແລັມ ໄປຂາຍນຳກັນ. ໂອ້ຍ ຜູ້ສາວ ສາວວຽງຈັນນີ້ຂີ້ຄຸຍແທ້ເນາະ. ມື້ໜ້າຊິບໍ່ຊື້ຊ່ອຍອີກເດີ ມື້ໜ້າເດີ ເຈົ້າຂີ້ຄຸຍຫຼາຍເດີ. ເອົາ ຕອນນີ້ສາວໆເພິ່ນກໍຊິມາແຈກກະແລັມທຸກຄົນເລີຍ. ສົງສານນ້ອງໆຫຼາຍພີ່ນ້ອງເອີຍ. ເອົາ ຕອນນີ້ເຖົ້າແກ່ເພິ່ນກໍຊິປະກາດທັງສອງຝ່າຍໃຫ້ຖືກຕ້ອງປອງດອງກັນທຸກຄົນເລີຍ. ສ່ວນເຂົາເຈົ້າກໍຊິເຮັດກິນພາບລາບກໍໃກ້ຊິແລ້ວແລ້ວ ເພາະວ່າຊາວບ້ານຕອນນີ້ຍັງບໍ່ທັນກິນເຂົ້າກິນນ້ຳເລີຍທຸກຄົນ. ຮອດເວລາປະມານ 2 ໂມງແລງແລ້ວພີ່ນ້ອງ. ອັນນີ້ແມ່ນເຂົາເຈົ້າກໍຊິເວົ້າກ່ຽວກັບການມັກຮັກກັນ ບອກກັນໃຫ້ຖືກຕ້ອງທຸກຄົນ ບອກໃຫ້ລະອຽດ ບອກເຮົາຕາມໜ້າທີ່ເຮົາ ຕ້ອງເວົ້າໃຫ້ເປັນລະບຽບຮຽບຮ້ອຍທຸກຄົນ. ເຖົ້າແກ່ແນວໂຮງ ເຂົາເຈົ້າກະຊິເອົາສິນສອດເງິນຄ່າດອງ ເຂົາເຈົ້າຕອນນີ້ຍັງ 4 ລ້ານ ທຸກຄົນ ໃຫ້ຈ່າຍກ່ອນ 10 ລ້ານ ເປັນຕາມປະເພນີຊົນເຜົ່າບຣູບ້ານເຮົາແບບນີ້ທຸກຄົນ. ຖ້າບໍ່ຈ່າຍເງິນກໍຄືກິນເຂົ້າກິນນ້ຳກໍບໍ່ໃຫ້ກິນເລີຍທຸກຄົນເລີຍ. ມັນແປກເດ້ພີ່ນ້ອງ ຕ້ອງຈ່າຍເງິນສົດ ເງິນສົດໃຫ້ຄົບ ແລ້ວກໍຈຶ່ງໃຫ້ຊາວບ້ານກິນເຂົ້າກິນນ້ຳໄດ້ເດີທຸກຄົນ. ແມ່ເພິ່ນກໍກຳລັງຊິເອົາເງິນໃນກະເປົາເພິ່ນກ່ອນ ເຫັນບໍ່? ຜູ້ສີແດງກໍຈະເປັນອີ່ແມ່ຂອງເຈົ້າບ່າວພີ່ນ້ອງ ຜູ້ນຸ່ງເສື້ອສີຂາວເປັນອີ່ແມ່ຂອງເຈົ້າບ່າວ. ເບິ່ງຄືງ່າຍ ແຕ່ບໍ່ແມ່ນງ່າຍທຸກຄົນ ມັນຍາກເດີພີ່ນ້ອງ. ປະເພນີຊົນເຜົ່າບຣູບ້ານເຮົາ ເວລາເຂົາເຈົ້າກໍຊິຂໍເງິນຂໍຄຳແບບນີ້ລະພີ່ນ້ອງເອີຍ. ແຕ່ກີ້ເຂົາເຈົ້າກໍຊິເວົ້າແບບໂບລານໝົດ ມີໝໍ້ມີຫຍັງ ອັນນີ້ເຂົາເຈົ້າໄລ່ເປັນເງິນໝົດ ຕີເປັນເງິນໝົດ. ຕອນນີ້ເຂົາເຈົ້າກໍຊິມາມອບເງິນເລີຍທຸກຄົນເອີຍ ເງິນທີ່ຄ່າດອງຫຼານສາວບ່າວບຸນຕາ. ທາງພຸ້ນຄືອີ່ແມ່ກັບອີ່ພໍ່ຂອງເຈົ້າສາວເດີທຸກຄົນ. ອີ່ພໍ່ເຈົ້າສາວຈະເປັນນຸ່ງເສື້ອສີດຳ ແລ້ວກະອີ່ແມ່ເຈົ້າສາວເປັນເສື້ອສີຊົມພູທຸກຄົນເອີຍ. ເຖົ້າແກ່ໃນໂຮມກະຊິມາຟັງ ເຈົ້າກະຊິມາມອບເງິນ ນີ້ປະມານນີ້ທຸກຄົນ. ອັນນີ້ເປັນເງິນທີ່ຄ່າດອງນະທຸກຄົນ ຄ່າດອງສາວອາແນດພີ່ນ້ອງ ຄ່າດອງນ້ອງສາວບ່າວບຸນຕາປະມານ 14 ລ້ານ. ມື້ນີ້ເຂົາເຈົ້າກໍຊິມາປົງໝົດທຸກຄົນເອີຍ. ເອົາ ຕອນນີ້ແມ່ນເຂົາເຈົ້າກໍຊິມອບເງິນຄຳສາມແກ້ວແລ້ວທຸກຄົນເອີຍ. ປະເພນີບ້ານເຮົາ ປະເພນີນີ້ພີ່ນ້ອງເອີຍ ອັນນີ້ຈະເປັນເຖົ້າແກ່ແນວໂຮມ ເຂົາເຈົ້າທັງສອງຝ່າຍໃຫ້ຖືກຕ້ອງປ້ອງກັນ ປອງດອງກັນ. ອັນນີ້ຄືອີ່ແມ່ອີ່ພໍ່ຂອງເຈົ້າສາວ ນີ້ເຖົ້າແກ່ກໍຊິມາມອບເງິນທາງຄ່າດອງລູກສາວຂອງເພິ່ນ. ເຫັນວ່າໂອນລ້ານໜ້ອຍ ເຈີ ລະໂອນເຂົ້າໃຈໃຫ້ຕາ ໃຫ້ຕາເຊົາໄວ້ ເອີ ກະໄດ້ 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 ໄປດ້ວຍ ກໍນອນລະພັນຍາລະ 3 ລ້ານ ເອີ ມາກໍນອນຊຳນາບາກວດຕາຈາມາແລ້ວ ເອີ ຄືແຕ່ໃຫ້ໂອນເລລັບປະທຸດ ເອີ ຜູ້ຊະນະ ດູມານະຊະນະ ມັນໄດ້ ເອີ ຕອນກໍຄືເຍາະໄປ ເຈົ້າເອົາເຍາະຕາລະເງິນ ເອີ ໃຫ້ຈົນໂທໄປ ຕາຈາລະມັນແຫຼະ ລູກປົດດອກບໍ່ ໄປດອກບໍ່ ສົມມຸດໄປ ໃຫ້ເອັດຂະນ້ອຍ ແຕ່ວ່າເລີຍຮັບເອົາຕະບໍ່ 3 ແສນ ຄະດີເນ່ຍ ຈິຈະມາເຕະດ້ວຍກຸມບານ ໂອ້ ນີ້ນະ ຕາຕໍ່ໄປ ສຳເລັດເດີທຸກຄົນ ເຂົາເຈົ້າກໍມອບເງິນຄຳສຳແກ້ວ ຂະດອງສາວບາບ ກໍຄືເຂົາເຈົ້າຕະໜີ້ຍັງ 4 ລ້ານ ເຂົາເຈົ້າຈ່າຍກ່ອນ 10 ລ້ານ ສຳເລັດໄປໂດຍດີເລີຍທຸກຄົນ. ຕອນນີ້ແມ່ນເຂົາເຈົ້າກໍຊິກຽມກິນເຂົ້າກິນນ້ຳແລ້ວເດີທຸກຄົນເລີຍ. ຜູ້ໃດກໍຫິວເຂົ້າຫິວນ້ຳ ຕອນນີ້ຮອດເວລາ 3 ໂມງແລງແລ້ວພີ່ນ້ອງ. ທຸກຄົນ ຕອນນີ້ເຂົາເຈົ້າກໍຊິກັບບ້ານແລ້ວເດີທຸກຄົນເດີ. ຫຼັງຈາກມາງານດອງງານແຕ່ງມື້ນີ້ກໍສຳເລັດໄປດ້ວຍດີເດ້. ອັນນີ້ຊາວບ້ານເຂົາເຈົ້າກັບໄປສົ່ງ ຊາວບ້ານລາວບ່າວເຂົາເຈົ້າກໍຊິເມືອບ້ານແລ້ວທຸກຄົນ. ເປັນນີ້ລະພີ່ນ້ອງ ປະເພນີບ້ານເຮົາ ງານແຕ່ງຂອງຊົນເຜົ່າບຣູບາງກອກເນາະທຸກຄົນ. ເຍີະ ເຍີະ. ຕາກໍຊິປິດຄລິບໄວ້ສ່ຳນີ້ກ່ອນທຸກຄົນເອີຍ. ມື້ນີ້ກໍໄປຮັບຊົມປະເພນີງານແຕ່ງຊົນບົດລາວ ຂອງຊົນເຜົ່າບຣູ ມັງກອງ ເມືອງນອງ ໝູ່ບ້ານປຸງຍາງ ໝູ່ບ້ານລາວບ່າວ ເຂົາເຈົ້າກໍໄປສູ່ຢູ່ບ້ານປຸງຍາງເດີທຸກຄົນ. ກໍຈົບພຽງເທົ່ານີ້ກ່ອນພີ່ນ້ອງ. ບັດນີ້ກໍຄືເຖົ້າແກ່ນາຍໂຮມເຂົາເຈົ້າທັງສອງຝ່າຍຖືກຕ້ອງປອງດອງກັນແລ້ວພີ່ນ້ອງ. ເຂົາເຈົ້າກໍມາມອບເງິນຄຳສາມແກ້ວປະມານ 14 ລ້ານກີບ ສຳເລັດໄປດ້ວຍດີເດີທຸກຄົນເດີ. ບອມຕາກໍຊິປິດຄລິບໄວ້ສ່ຳນີ້ກ່ອນ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກໍຝາກກົດໄລກົດແຊ ກົດຕິດຕາມ ຝາກເປັນກຳລັງໃຈບອມຕາເຮັດຄລິບຕອນຕໍ່ໄປເດີພີ່ນ້ອງ. ຄລິບໜ້າພົບກັນໃໝ່ ຂໍກ່າວຄຳວ່າ ສະຫວັດດີຄັບຜົມ. ໄປກັນເດີທຸກຄົນ ບາຍບາຍ.